ເຈົ້າ ສະບາຍດີເນາະທຸກຄົນເນາະ, ກັບມາພໍ້ກັນອີກເທື່ອໜຶ່ງເນາະ ກັບບັນຍາກາດຕອນແລງໆເນາະ ມື້ນີ້ເນາະ. ມື້ນີ້ກໍຄືຈະພາມາເບິ່ງການຫັກຍອດຢາງເນາະ ເພື່ອນໆເນາະ. ກໍໝາຍຄວາມວ່າການຫັກຍອດຢາງ ຫຼື ການຕັດຍອດຢາງໃຫ້ຖືກວິທີເນາະ ເພື່ອນໆເນາະ. ນີ້ກໍຄືຈະເປັນຄືດ້ານເທິງຂອງຂ້າພະເຈົ້າເນາະ ເພື່ອນໆເນາະ. ໃນການຫັກ ບໍ່ແມ່ນວ່າເຮົາຈະຫັກ ຕັດຕົ້ນມັນແກ່ເລີຍ ຫຼືວ່າຕັດໂລດເນາະ, ຢາກຕັດລະຕັດ ເຮັດໃຫ້ໄດ້ລະເຮັດ ບໍ່ແມ່ນເນາະ ເພື່ອນໆເນາະ. ມັນຈະມີວິທີຂອງມັນເນາະ, ມັນຈະມີ ຍາມໃດຄວນຫັກ ແລະ ຍາມໃດຍັງບໍ່ທັນລະຄວນຫັກເນາະ ເພື່ອນໆເນາະ. ກໍໝາຍຄວາມວ່າຄລິບນີ້ກໍຈະມາອະທິບາຍໃຫ້ເນາະ ເພື່ອນໆເນາະ, ກໍຄືໝາຍຄວາມວ່າຢາງຢູ່ສວນຂ້າພະເຈົ້ານີ້ ຂ້າພະເຈົ້າໄດ້ເກີ່ນໄວ້ຫຼາຍໆຄລິບເນາະ, ກໍຄືໝາຍຄວາມວ່າຂ້າພະເຈົ້ານີ້ຈະຕັດຍອດສະເພາະສາຍພັນ 600 ເນາະ, ໂຕຕົ້ນທີ່ວ່າມັນສູງຫຼາຍ ແລ້ວກະມັນແຕກກິ່ງຂະແໜງບໍ່ຫຼາຍເນາະ ເພື່ອນໆເນາະ. ສຳລັບພັນ 251 ຫັ້ນ ຂ້າພະເຈົ້າຈະບໍ່ໄດ້ຕັດຍອດເນາະ, ເພາະວ່າພັນ 251 ນັ້ນ ຂ້າພະເຈົ້າຈະໃຫ້ມັນປ່ອຍມັນຂຶ້ນໄປປະມານ 2 ແມັດ 50 ແລ້ວຈັ່ງປະເລີຍ ໃຫ້ມັນແຕກກິ່ງຕາມສະບາຍເນາະ. ແຕ່ລຸ່ມຂຶ້ນໄປຫາ 2 ແມັດ 50 ນັ້ນແມ່ນຂ້າພະເຈົ້າຈະໄດ້ອອກມາແຕ່ງກິ່ງ ແຕ່ງງ່າຕະຫຼອດເນາະ ສຳລັບສາຍພັນ 251 ແລະກະ 600 ກໍຄືກັນເນາະ. ແຕ່ວ່າເນາະ ໃນການຕັດຍອດເນາະ ເພື່ອນໆເນາະ, ກໍຄືການຕັດຍອດເນາະ ສຳລັບສວນຂອງຂ້າພະເຈົ້າເອງນີ້ ຂ້າພະເຈົ້າຕັດຍອດສະເພາະສາຍພັນ 600 ເນາະ, ໂຕທີ່ກິ່ງງ່າມັນບໍ່ຫຼາຍ ແລ້ວກະຕົ້ນຂອງມັນຫັ້ນສູງເນາະ ເພື່ອນໆເນາະ. ນີ້ກໍຄືຍົກຕົວຢ່າງຄືດ້ານຫຼັງເນາະ ເພື່ອນໆເນາະ, ນີ້ກໍຄືໂຕນັ້ນ ໂຕນັ້ນຂ້າພະເຈົ້າຊິຕັດຍອດໃຫ້ເບິ່ງເນາະ, ກະຊິມາສາທິດວິທີໃນການຫັກຍອດ, ຫັກຍອດຍາມໃດໃຫ້ຖືກວິທີ, ຫັກຍອດຍາມໃດເພື່ອບໍ່ໃຫ້ມັນສົ່ງຜົນເສຍຫາຍຕໍ່ຕົ້ນຢາງ ໃຫ້ມັນໃຫຍ່ຫັ້ນເນາະທຸກຄົນເນາະ. ກະມາຕິດຕາມນຳກັນບັດນີ້ ເຈົ້າ. ແລ້ວເນາະເພື່ອນໆເນາະ, ນີ້ກໍຄືຈະເປັນລັກສະນະນີ້ເນາະເພື່ອນໆເນາະ, ໃນການຫັກຍອດຫັ້ນເນາະ. ນີ້ກໍໃຫ້ມັນປົ່ງຍອດອອກຂຶ້ນມາເນາະ, ຫັກຕອນນີ້ຫັ້ນນີ້ ຕອນຍອດມັນອ່ອນໆນີ້ເນາະ, ໝາຍຄວາມວ່າຫັກເລີຍເນາະ. ແຕ່ວ່າຂອງຂ້າພະເຈົ້ານີ້ກໍມັນຍັງບໍ່ທັນລະຮອດ 2 ແມັດ 50 ເນາະ, ກໍເລີຍວ່າຈະບໍ່ທັນລະຂໍ ບໍ່ຫັກເນາະ ຕອນນີ້ເນາະ. ເພາະວ່າຈະໃຫ້ມັນໄດ້ອີກປະມານຊັດໜຶ່ງຂຶ້ນໄປອີກສາກ່ອນເນາະເພື່ອນໆເນາະ ຈັ່ງຫັກ. ເພາະວ່າອັນນີ້ກະນັ້ນແຫຼະ ມັນກຳລັງຊິຊັດແລ້ວເນາະທຸກຄົນ, ໃຫ້ມັນໄດ້ອີກຊັດໜຶ່ງສາກ່ອນເນາະ, ໃຫ້ມັນຊັດນີ້ມັນໃຫຍ່ສຳລັບຂອງຂ້າພະເຈົ້ານີ້. ແຕ່ວ່າການສາທິດນີ້ກໍຄືຈະມາຫັກແບບນີ້ເລີຍເນາະເພື່ອນໆເນາະ. ຫັກຍອດກໍຄືຫັກໂຕທີ່ມັນອ່ອນນີ້ເນາະເພື່ອນໆເນາະ, ຫັກເຄິ່ງເລີຍເນາະ. ເພາະວ່າເປັນຫຍັງຈຶ່ງຫັກໂຕທີ່ມັນອ່ອນເນາະ, ກໍເພາະວ່າໂຕທີ່ມັນອ່ອນນີ້ມັນຈະເຮັດໃຫ້ເຮົາຫັກອອກແລ້ວໃຫ້ແຜມັນສະໝານໄວເນາະ ນີ້ເນາະ, ບໍ່ໃຫ້ນ້ຳຢາງມັນອອກຫຼາຍເນາະ, ເພາະວ່າມັນສ່ຽງຕໍ່ການຕາຍເນາະເພື່ອນໆເນາະ. ຫັກເລີຍເນາະ, ນີ້ຫັກເລີຍ. ໃນການຫັກຍອດຫັ້ນເນາະ ກໍຄືຈະຫັກແບບນີ້ເນາະ, ກໍຄືຫັກຕອນຍອດມັນອ່ອນນີ້ເນາະ. ແຕ່ວ່າຖາມວ່າໂຕມັນແກ່ສາມາດຫັກໄດ້ບໍ່? ກໍຖືວ່າຫັກໄດ້ເນາະ, ແຕ່ວ່າມັນກໍສ່ຽງຕໍ່ການຢາກຕາຍແຫຼະເນາະ. ນີ້ເນາະ ກໍຄືໂຕນັ້ນເນາະ, ຂ້າພະເຈົ້າຈະມາຫັກໃຫ້ເບິ່ງຄືໂຕນັ້ນ. ເຈົ້າເນາະເພື່ອນໆເນາະ, ນີ້ກໍຄືໂຕນີ້ ໝາຍຄວາມວ່າຢື້ບໍ່ເຖິງບໍ່ຫຍັງແລ້ວເນາະ, ໃຫ້ມັນຂຶ້ນ ເຮົາຈະເອົາຕາມນີ້ເລີຍເນາະເພື່ອນໆເນາະ. ຄືຍອດມັນກໍກຳລັງແຕກອອກໄປເລີຍຢູ່ເທິງຫັ້ນ ຊັ້ນເປັນຊັ້ນຂຶ້ນໄປໂຕນີ້. ນີ້ໝາຍຄວາມວ່າໂຕທີ່ເຮົາຫັກແລ້ວເນາະ ໂຕນີ້ເນາະ, ກໍມັນບໍ່ມີໂຕທີ່ວ່າມັນອ່ອນເນາະເພື່ອນໆເນາະ, ກໍຢາກເຮັດໃຫ້ເບິ່ງຢູ່ເນາະ, ໂຕທີ່ມັນອ່ອນ ບໍ່ແມ່ນໂຕທີ່ມັນອ່ອນ ໂຕທີ່ມັນຍາວສູງພໍດີແລ້ວຫັ້ນເນາະ. ກະເຮົາຈະພະຍາຍາມໄປຫາເບິ່ງໂຕທີ່ມັນຍາວສູງພໍດີເນາະເພື່ອນໆເນາະ. ເຈົ້າເນາະເພື່ອນໆເນາະ, ນີ້ກໍຖືວ່າມາເຫັນໂຕນີ້ເນາະ, ນີ້ໝາຍຄວາມວ່າໂຕນີ້ຫັ້ນມັນໄດ້ລະດັບມັນຖືວ່າສົມຄວນແລ້ວເນາະ, ກໍຄືເຮົາຈະເດລົງມາຫັກຍອດເລີຍເນາະ, ກໍຄືເຮົາຈະເນາະເພື່ອນໆເນາະ. ນີ້ເຫັນບໍ່? ນີ້ເນາະເພື່ອນໆ, ນີ້ກໍຈະເປັນຍອດຂອງມັນນີ້ເນາະ, ນີ້ ນີ້ກໍຄືຈະເປັນຍອດຢາງເນາະ ຄືເຮົາຈະຫັກຊ່ວງນີ້ເລີຍນີ້ ຫັກ ເພາະວ່າໂຕນີ້ມັນຊິສາມາດອອກກາໄດ້ເນາະ ຄືເຮົາຈະຫັກແບບນີ້ເລີຍເນາະທຸກຄົນ ເຮົາເດັດອອກເລີຍ ໝາຍຄວາມວ່າເຮົາເດັດເລີຍເນາະ ໃຫ້ມັນແຕກງ່າອອກເລີຍບາດ. ສຳລັບຕົ້ນນີ້ເນາະເພື່ອນໆເນາະ ກໍຫວັງວ່າຄລິບນີ້ຈະເປັນປະໂຫຍດເນາະ ສຳລັບອັນນ່າເພື່ອນໆເນາະ ຜູ້ທີ່ກຳລັງເຮັດສວນຢາງເນາະ. ກໍມາຮອດນີ້ກໍຂໍສິ້ນສຸດເນາະ ໃນການມາຫັກຍອດເນາະ ຫັກຍອດໃຫ້ຖືກວິທີເນາະເພື່ອນໆເນາະ. ກໍມາຮອດນີ້ກໍຂໍສິ້ນສຸດເນາະ ຖ້າຫາກວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທາງເຮົາໄດ້ນຳສະເໜີຄລິບ ຫຼືວ່ານຳຄວາມຮູ້ ຫຼືວ່າສິ່ງທີ່ເຮັດຜ່ານມາ ເອົາລົງມາໃຫ້ຮັບຊົມນຳເນາະ. ເຈົ້າ ມາຮອດນີ້ກໍຂໍສິ້ນສຸດ ເຈົ້າ ສະບາຍດີ.